ຕອນ ໄປໂຮງຮຽນຢ່າງປອດໄພ. ນີ້ ຍ່າງໄວໆເດີ້ແມ່ດອນ ມາ ມາ ຮ່າ. ພວກເຈົ້າເຮັດແນວນີ້ອາດຈະບໍ່ປອດໄພເດີ້. ເວລາຍ່າງຢູ່ແຄມທາງ, ພວກເຈົ້າຕ້ອງໄດ້ເບິ່ງສິ່ງຢູ່ທາງໜ້າຂອງພວກເຈົ້າຕະຫຼອດເວລາ. ເຫັນບວກນ້ຳນັ້ນບໍ່? ພວກເຈົ້າອາດຕົກລົງນ້ຳໄດ້ໃດ໋. ຫັ້ນ ເຫັນລົດນັ້ນບໍ່? ພວກເຮົາຕ້ອງເບິ່ງຫົນທາງ ແລະ ຕ້ອງລະວັງເມື່ອເຮົາຍ່າງຢູ່ຕາມແຄມທາງ. ເຈົ້າ ພໍ່ຕູ້. ຕາຂອງພວກເຈົ້າຕ້ອງແນມເບິ່ງໃຫ້ດີໆ. ໂອ້ ຈື່ເດີ້. ເຈົ້າ ພໍ່ຕູ້. ໂອ້ ໝານ້ອຍ. ໂອ້ ມີນົກນຳ. ອູ້ ໝານ້ອຍ ເປັນຕາຮັກແທ້. ຮອດໂມງເຂົ້າຮຽນແລ້ວ, ພວກເຈົ້າພາກັນມາເຮັດຫຍັງຢູ່ນີ້? ຮີບໄປໂຮງຮຽນໄວໆ. ໄປ, ພໍ່ຕູ້ຈະໄປສົ່ງ. ເຈົ້າ, ພໍ່ຕູ້. ຄູເຫັນວ່າ ພວກເຈົ້າບໍ່ສາມາດເຮັດວຽກບ້ານໄດ້ມື້ເຊົ້ານີ້. ຄູເຫັນພວກເຈົ້າມາໂຮງຮຽນຊ້າຫຼາຍ. ເຈົ້າ ສາວຄູ, ພວກຫຼານຂໍໂທດ. ເທື່ອໜ້າພວກຫຼານຈະບໍ່ເຮັດອີກແລ້ວ. ເຢ້! ເຢ້! ດອນ ກັບເຮືອນເຮົາ ດອນ. ສະບາຍດີສາວຄູ. ພໍ່ຕູ້ແກ້ວເອີຍ, ຝາກຄວາມເຖິງພໍ່ແມ່ນັກຮຽນແດ່ເດີ້, ໃຫ້ຊ່ວຍບອກລູກຫຼານພວກເຂົາ ໃຫ້ມາໂຮງຮຽນໃຫ້ທັນເວລາຮຽນແດ່ເດີ້. ໄດ້ ໄດ້ ສາວຄູ.